ກາບທັກທາຍສະບາຍດີເດີ ເອັຟຊີເບິດທຸກຄູ່ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ ຊິໄປຫາອັນຍາຍລາວເນາະ ໄປຫາຍາຍແກ້ວ ພໍ່ແມ່ພີ່ນ້ອງ ສາວນາງກະມີໝີ່ສອງຫໍ່ກັບປານະ ປາຂາວ ສາວນາງຊື້ໃສ່ຕູ້ໄປຫາລາວ ໄປໃຫ້ລາວ ພໍລາວໄດ້ປີ້ງກິນ ໄປຖາມເບິ່ງລາວເນາະ ວ່າລາວກິນເຂົ້າກິນນ້ຳກັບຫຍັງ. ສາວນາງກະຄາວແຕ່ໄປຫາດຳໄຮ່ດຳນາ ບໍ່ໄດ້ໄປຫາລາວແຕ່ເຫິງແລ້ວ ພໍ່ແມ່ພີ່ນ້ອງ ນາງກະເລີຍຢາກໄປຫາ ຖາມເບິ່ງລາວວ່າຢູ່ກິນຈັ່ງໃດເນາະ. ສາວນາງກະບໍ່ຄ່ອຍພໍ້ກັນກັບລາວຈັກເທື່ອ ເພາະວ່າສາວນາງກະບໍ່ໄດ້ຢູ່ ພໍ່ແມ່ພີ່ນ້ອງ ສາວນາງກະໄປຫາດຳໄຮ່ດຳນາຈົນຄ່ຳໄປຊີ້ແຫຼະ ນີ້ຈັ່ງມາຮອດເຮືອນ. ອັນນີ້ໄປຊ່ອຍທາງແມ່ສ່ຽວສີ່ຫ້າມື້ນັ້ນ ສາວນາງໄປຮັບຈ້າງ ແບບໄປຄູ່ມື້ຄູ່ມື້ເນາະ. ສາວນາງມາກະຄ່ຳແລ້ວ ເພາະວ່າເລີກຈາກທົ່ງນາມັນກະ 5 ໂມງ ຢູ່ພີ້ ບາງທີບາງມື້ກະ 6 ໂມງ ພໍ່ແມ່ພີ່ນ້ອງ ບາງມື້ກະ 5 ໂມງ ສາວນາງເລີກມາເນາະ ມັນກະຄ່ຳກະມືດ ກະເລີຍບໍ່ໄດ້ໄປທາງໃດ. ໄປ ຊັ້ນກະໄດ້ໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ. ໂອ້ ຊ່າງເພິ່ນເຮັດງາມເນາະ ເຮັດເສົາໃຫຍ່ເລີຍ ເຮືອນບ່າວໂອ. ນາງຊິໄປຫາແມ່ເຖົ້າແກ້ວ ພໍ່ແມ່ພີ່ນ້ອງ. ເພິ່ນເຮັດຄັກອີ່ຫຼີເນາະ. ໂອ້ ລູກຄັກອີ່ຫຼີ. ລາວຂີ້ຄ້ານນັ້ນລ້າງອອກ ລາວນະຕິດຫຼາຍໆແລ້ວວ່ານະ. ເພິ່ນກໍບໍ່ກ້າແລ້ວ ລອບສອງ ເຮັດຫຍັງ? ໂດຍ ໂດຍ ໂດຍ. ພວກຊິກິນຢາ. ເອົາ ກິນຢາອີກເດ້. ເອົາ ຂ້ອຍເປັນໄຂ້ເນາະ ໜ້າຂ້ອຍໄຂ້ຢູ່ ຫາກໍນົບມື້ນີ້ແນ່. ຂ້ອຍໄປຫາໜໍ່ໄມ້ແລ້ວມັນແຂງແດດເກືອບຂ້ອຍຕາຍ. ເອົາ ໄປຫາໜໍ່ໄມ້ແຂງແດດ. ໂດຍ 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 ສະບາຍດີ ສະບາຍ ໂດຍ ໂດຍ. ກິນເຂົ້າກິນນ້ຳກັບຫຍັງ? ກິນແຕ່ມື້ເວັນ ຂ້ອຍຄິດວ່າ ເອົ້າ ລືມຫັ້ນແນວກິນ ລືມແລ້ວ ກິນແກງລຳຂ້າ ກິນແກງລຳຂ້າ. ເອົາ ກິນຢາເປັນຫຍັງ? ຫ້າ ຊີ້ນງາມເນາະ ນຸ່ງແລ້ວເນາະ. ໂອ້ຍ ເຈົ້າໃຫ້ກໍແພງເລີຍລູກ. ຂ້ອຍຖາມສາວນາງ ເອົາໃຫ້ບໍ່ ບ້ານນ້ອຍກໍເພິ່ນໃຫ້ເຈັດຜືນ ຕົວເອງວ່າບໍ່ລົບມັນສາມຜືນ. ເຂົາວ່າ ໂອ້ຍ ສາວນາງກໍນຳຈະເລົ່າແລ້ວວ່າ. ໃຫ້ເຂົາເສຍ ເຂົ້າແລງຍັງບໍ່ມີແນວກິນບໍ່? ແນວກິນບໍ່ມີຢູ່ ບໍ່ທັນໄດ້ກິນ. ຂ້ອຍເຈັບອັນນີ້ກະເພາະ ບໍ່? ນັ້ນດິ ອັນນະ ຊື້ໝີ່ສອງຫໍ່ກັບອັນປາເຮົາຊື້ມາມື້ນະ ຫາກບໍ່ໄດ້ພໍ້ກັນຈັກເທື່ອ. ບໍ່ໄດ້ພໍ້ກັນກັບເຈົ້າຈັກເທື່ອ ເຮົາກໍໄປດຳນາຮັບຈ້າງໄປຄູ່ມື້. ຂ້ອຍຊິກິນກໍຢາກ ປາຂາວຂ້ອຍຊື້ມາແຕ່ຕະຫຼາດນັດ ແລ້ວກໍມ້ຽນຕູ້. ບໍ່ໄດ້ຊື້ຫຼາຍ ຊື້ 20 ພັນນະ. ບໍ່ໄດ້ຕະຫຼາດ ແຕ່ກະທິງກະເມືອແຕ່ພີ້ເປັນໄຂ້ໄດ້ເກືອບຕາຍ. ລີມາສົ່ງແລ້ວກໍຈຸດຢູ່ເຮືອນແນ່ເລີຍ. ບໍ່ໄດ້ໄປໃສໄດ໋. ສາມມື້ສີ່ມື້ພຸ້ນ ຈັ່ງໄດ້ໄຂ້. ວ່າຂໍອະນຸຍາດບັກຄຳນຳ ຄັນວ່າຜິດວ່າພາດຂໍອະໄພເດີ ແນວວ່າບໍ່ສຸພາບ ຮາກຫາຂໍທອງຂໍໃສ່ ຂ້ອຍຢ້ານຕາຍແຕ່ເຮືອນແນ່ ອັນຂ້ອຍຈົນໄຫ້ ສາວນາງແອເຂົາ ໂອ້ຍ ບໍ່ຍັງແລ້ວ ລະວ່າ. ເອົາ ເຈົ້າຄືບໍ່ເອົາມາຢູ່ພີ້ຊະ? ຂ້ອຍກໍເອົາມີເທົ່ານີ້ແລ້ວ ຂ້ອຍບໍ່ມີເງິນມີພຽງເນາະ. ເອົາ ທາງຂ້ອຍກໍບໍ່ມີ ຂ້ອຍເມືອຫາໜໍ່ໄມ້ໜໍ່ມັນໄດ້ຢູ່ ຂ້ອຍຢູ່ພຸ້ນ. ເພິ່ນນັ່ງຢູ່ຕູ້ ແຕ່ລະມື້ບ່າວລາວເຫັນຂ້ອຍນີ້ ແຕ່ລະມື້ລາວເບິ່ງ ຂ້ອຍເອີ. ເບິດລະ ສົ່ງກັບເສື້ອເມືອກິນ ແນວມັນກໍບໍ່ທັນ. ຢ່າວ່າໄປຫາໜໍ່ໄມ້ ແລ້ວໄປຫາຂາຍເບິດແລ້ວ ຕອນແລງລະຍ່າງມາ. ໂອ້ຍ ນອນພີ້ ມັນຊິນັ້ນໄດ້ ຂ້ອຍນອນຢູ່ແຕ່ພຸ້ນ. ບໍ່ ຂ້ອຍມາຕັ້ງແຕ່ພຸດຫຼັງພຸ້ນ. ອາດຈະຫາກະມາບໍ່ດຽວນີ້? ເອົາບ່າວມອດໄປເອົາຂ້ອຍ. ຂ້ອຍຈັ່ງໄດ້ມາ ມື້ນັ້ນກໍໄດ້ໜໍ່ໄມ້ສາມຖົງ ໄປແກງຖົງໜຶ່ງ ບໍ່ ມັນເຫຼືອສອງຖົງ ຫຼືບ່າວມອດໄປ. ສະເພາະເຮົາຈັ່ງບໍ່ເຫັນເນາະ. ຂ້ອຍໄປຢູ່ໄດ້ ຫຼານຂ້ອຍກໍເປັນ ຂ້ອຍກໍເປັນໄຂ້ເບິດນີ້ ຂ້ອຍໄປຢູ່ກັບແມ່. ສະເພາະເຮົາຈັ່ງວ່າ ເອົາ ຄືບໍ່ເຫັນເຈົ້າຫັ້ນນະ. ມື້ໃດຂາຍບໍ່ໄດ້ ຂ້ອຍກໍແລກເຂົ້າ. ແລກເຂົ້າກິນ. ໂຍ ຢ້ານວ່າໄປຫາ ຕື່ນມາລະໄປຫາ ຫາແລ້ວລະຂາຍເບິດແລ້ວ ຊ່ຳນີ້ລະຍ່າງມາ. 3 ໂມງຂ້ອຍມາແຕ່ປ່າໜໍ່ໄມ້ ແຕ່ລະມື້ ລະມື້ກໍ 4 ໂມງ. ເອົາ ແລ້ວເຈົ້າຊິຂາຍໃຫ້ໃຜມາຄ່ຳແທ້? ລຳບາກກໍໄດ້ຂາຍ ລຳບາກບໍ່ໄດ້ຂາຍ ມັນຄ່ຳ ມັນຄ່ອຍເມື່ອຍ ຍ່າງມັນຫົກ ແຖວນັ້ນແຫຼະ. ໄປເກັບຜັກສະແງງ ສະເງືອງ ຈັ່ງຂ້ອຍໄປເກັບມາຫ້ອຍສາວນາງເອີຍ. ມັນກໍໃຈຫຼາຍ ແລ້ວຂ້ອຍໄດ້ກິນມັນມັກເລີຍ. ຈຳພໍຈັ່ງວ່າບໍ່ເຫັນ ເອົ້າ ວ່າຄືບໍ່ເຫັນ. ຫາອາບນ້ຳເດີ. ເອີ ສະຫຼຸບແລ້ວເມືອນອນພຸ້ນນັ້ນໄດ້ເປັນທິດແລ້ວເນາະ. ເປັນຊິຂວບວັນພຸດແລ້ວ. ເອີ ບ່າວມອດໄປເອົາ ມອດໄປເອົາ. ໂຢ ເຂົາວ່າປຸກເຮືອນໃຫ້ແລ້ວ ເຈົ້າບັດບໍ່ຢູ່ເຂົາວ່າ. ເອີ ກໍວ່າແນວນັ້ນແຫຼະເນາະ ຂ້ອຍບໍ່ມີຢູ່ມີກິນ ຂ້ອຍກໍໄປແລ້ວກັນ. ເຂົາລະວ່າກໍບໍ່ໄດ້ຮ້າຍດອກ ໄປຫາຢູ່ຫາກິນ ແບບວ່າ ເຂົາກໍວ່າໄປ ແບບເຮົາໄປຫາຕອນເຊົ້າແລ້ວເຮົາຂາຍເບິດແລ້ວ ປະມານ ຂ້ອຍກໍ 4 ໂມງ 5 ໂມງກໍຍ່າງມາ. ຍ່າງບໍ່ໄດ້ ມັນເມື່ອຍ ຂ້ອຍກໍເປັນໄຂ້. ບໍ່ໄດ້ຢູ່ກະທິ່ງ ກໍຫາກວ່າມື່ນຕາ ສອງມື້ສາມມື້ນີ້ໄດ້ມານີ້ຄືເກົ່າ ຈຸນັ້ນກໍຖ້າເບິ່ງບໍ່ກາຍສອງມື້ ກໍຖ້າເບິ່ງໂລດ. ມາຢູ່ນີ້ແຫຼະແບບເປັນໄຂ້ແລ້ວບໍ? ບໍ່ ມັນເຈັບຫົວ ບໍ່ໄດ້ເປັນໄຂ້ແລ້ວ ໄປຍ້ອນບໍ່ມີ. ເອີ ໃຜໄປກິນຮອດເຮືອນຊານ. ນາງຈຳເປັນຫັ້ນແຫຼະ. ໂດຍ ໂດຍ. ໃຜຊິຍື່ນໃຫ້ຂ້ອຍ. ເຈັບເປັນອື່ນ ເຂົາຕິດຫືດຕິດຢາ. ບໍ່ໄດ້ ຂ້ອຍກໍຍັງໄດ້ຕິດອີກ 130,000. ກໍບໍ່ຕິແຫຼະ ຢ່າເອີຍ ເລື່ອງບໍ່ມີນີ້ເນາະ ເພາະວ່າໃຜກໍບໍ່ມີ ກໍຄືຂ້ອຍກໍບໍ່ມີ. ຄັນວ່າບໍ່ເຈັບບໍ່ເປັນກໍຢ່າດອກນາງ. ຫາກກໍສູ້ຊີວິດນີ້ແຫຼະ ໃຜບໍ່ເຫັນໃຜເນາະ. ແມ່ນ ຂ້ອຍກໍໄປດຳນາຮັບຈ້າງ ຈົນບໍ່ໄດ້ຢູ່ເລີຍນະ ບໍ່ໄດ້ເຫັນເຮືອນເລີຍ. ຂ້ອຍກໍເປັນໄຂ້ນີ້ ເຈັບຫົວເຈັບກະດົງ ໜ້າຂ້ອຍຫາກໍຍຸບມື້ວານນີ້ ຄືນນີ້ກໍມັນໄຂ້ເບິດ ຂ້ອຍກໍ ຂ້ອຍໄປດຳນາເຂົາກໍບໍ່ໃຫ້ຂ້ອຍເຮັດ ໄປລູກກ້າເຂົາກໍບໍ່ໃຫ້ຂ້ອຍເຮັດນີ້. ຂ້ອຍເຮັດແລ້ວຂ້ອຍກໍເຫັນແຕ່ຫາໜໍ່ໄມ້ແລ້ວວ່າ. ໂຢ ມັນກໍຄາແຫຼະເນາະ ບໍ່ໃຫ້ເຮັດກໍຊິເຮັດໄດ້. ບໍ່ ເຂົາຢ້ານມັນເປື່ອຍນີ້ແລ້ວ. ເຮົາກໍແບບໃສ່ຖົງໝອກຖົງມື ກໍຢູ່ກໍອັນນັ້ນໄປນີ້ແຫຼະ ເຮັດໄດ້ຊະ. ເຮົາບັດບໍ່ຫາ ມັນບັດບໍ່ໄດ້ກິນນີ້ແຫຼະ. ໄປຫາໜໍ່ໄມ້ໜໍ່ມັນ ຈັກຊິເຮັດໄດ້. ເອີ ໄປຜູ້ດຽວໄດ້ ຫຼານພັດບໍ່ໄດ້ໃຫ້ໄປເດ້ ຢູ່ໃນເຮືອນໃນແອ ແລ້ວມັນເປັນໄຂ້ເດ້ ໄປບໍ່ໄດ້ ພັດຢ້ານ ໃນຕາບໍ່ເຫັນແນ່ແຖວນັ້ນເດ້. ເຂດມັນເຈ້ຍໄປຜູ້ດຽວກ່ອນນີ້ແຫຼະ. ເຮົາປັດ ຄັນເຮົາຊິຢູ່ກໍຄືວ່າແຫຼະຍາຍເອີຍ ກໍມັນກໍບໍ່ມີ ກໍຄືຂ້ອຍວ່າແຫຼະ ຂ້ອຍກໍສູ້ຊີວິດຈົນບໍ່ຢູ່ຄືກັນ. ຂ້ອຍຢູ່ນຳຢາ ໃຜບໍ່ເຫັນໃຜ ເລື່ອງຢາຫັ້ນບໍ່ໃຫ້ເວົ້າ ຂ້ອຍບໍ່ເວົ້າອອກມາເລີຍ. ບໍ່ເວົ້າຢາ ຂ້ອຍຫັ້ນ ຂ້ອຍຈົນບໍ່ເວົ້າ ເພາະວ່າ FC ຫຼາຍຄົນເຂົາກໍຊິຮູ້ດີວ່າຂ້ອຍຫັ້ນ ແຕ່ກີ້ໄປຢູ່ຈົນໄປນອນໂຮງໝໍໂຮງໝໍ ແຕ່ຍ້ອນຫຍັງ ບໍ່ເຊົາ ໃຫ້ເຊົາ ບໍ່ເຊົາ ພະຍາດຂ້ອຍແຮງອັນຕະລາຍ ໝາກຂະຫຼັງອັກເສບຫາ ແຕ່ເປັນຫຍັງຈັ່ງໄປໃຈ ຄັນເຮົາບໍ່ໄປກໍບັດບໍ່ມີກິນ. ຂ້ອຍເຂົ້າໃຈຢູ່ ແຕ່ວ່າ ຊິວ່າ ຄືວ່າແລ້ວເຖົ້າແລ້ວ ຂ້ອຍກໍໄດ້ແກ້ແຂ້ງແກ້ຂາໄປຊະນະ. ເຈົ້າບັດເຖົ້າ ຂ້ອຍກໍຍັງໜຸ່ມຢູ່ ກໍສູ້ໄປນີ້ແຫຼະ. ຂ້ອຍພັດບໍ່ຫັນຄືແຕ່ເກົ່າ. ແມ່ນ ໃຜກໍບໍ່ເຫັນໃຜເນາະ. ແມ່ນ ຂ້ອຍກໍຫາເງິນຊື້ເຂົ້າກິນນີ້ແຫຼະ ຂ້ອຍກໍ ຂ້ອຍບໍ່ຫັນ. ສອງສາມເດືອນມານີ້ ປີນີ້ວ່າຊັ້ນຊະ ເມື່ອຍເຈັບນັ້ນເຈັບນີ້ຢູ່ ຂ້ອຍກໍແລ້ວອັນນັ້ນນະ ບາງບາດພັດບໍ່ໄດ້ກິນຫຍັງນີ້ ຫິວກິນພັດເມື່ອຍຕື່ມຫັ້ນນະ. ແບບນັ້ນຂ້ອຍນະ ກໍບາງມື້ກໍຄືວ່າແຫຼະ ຂ້ອຍກໍ ໂອ້ຍ ເຫັນບອກໄປຂາຍໜໍ່ໄມ້ ມື້ນັ້ນກໍບໍ່ໄດ້ຂາຍ ບໍ່ໄດ້ຂາຍຈັກຖົງ ມາຕົ້ມ ຕົ້ມແລ້ວກໍລົງໄປຫາຍຂາຍ ກໍຍັງບໍ່ໄດ້ຂາຍ ກໍຈົນອັ້ນຕູ້ແຫຼະ ຄ່າຟືນຄ່າໄຟຄ່າຊ່າງ ບັດແມ່ນຫຍັງທຸກສິ່ງທຸກຢ່າງກໍຄືວ່າແຫຼະ ມັນແພງເບິດ. ຂ້ອຍນັ້ນສາມມື້ ຫຼັງບ້ານກໍສອງມື້ ໄດ້ຂາຍຊະ ມື້ຄືແນວມື້ນີ້ ຕື່ນມາຂ້ອຍບໍ່ໄດ້ຂາຍນະ. ຄືກັນເບິດ ການຄ້າການຂາຍຫັ້ນ. ແມ່ນ ຂ້ອຍມີແຕ່ສູ້ ແຕ່ວ່າ ເອີ ເຂົາຈ້າງໄປດຳນາ ແລ້ວຂ້ອຍໄປດຳນາ. ຂ້ອຍກົ້ມບໍ່ໄດ້ດອກ ເຂົາບໍ່ໃຫ້ເຮັດດອກ ໄປເຂົາເຫັນມືຂ້ອຍນີ້ ໃຜກໍຮູ້ຂ້ອຍເບິດທີບເລີຍ. ເຂົາຢ້ານມັນເປື່ອຍຫັ້ນແຫຼະ ນ້ຳຜຸຍໄດ້ຍ້າຍຫວ່ານສີ່ຫ້າມື້ນີ້ກ້ານີ້ ເຂົາວ່າບໍ່ໃຫ້ເຮັດ ເປັນໃຫ້ເຈົ້າເປັນແຮງເຕັກນະ ຂ້ອຍກໍຢ່າ ຕອກບໍ່ໃຫ້ເຮັດເດີ ສວດກໍບໍ່ໃຫ້ເຮັດຫາ ໄປກໍໄດ້. ໄດ້ໃສ່ແຮງເຕັກແລ້ວ ໃສ່ອັນນີ້ ເມຍ ຕະເລີດ ມັນກໍຄາແຫຼະ ເຮົາກໍເນາະ ຄັນວ່າ ຂ້ອຍກໍປະເທົ່ານັ້ນແຫຼະ ຄັນເຮົາບໍ່ເຮັດ ມັນກໍບັດບໍ່ໄດ້ກິນ ເຮົາກໍໄດ້ຊິເຮັດໄດ້ຊະ ແຮງບໍ່ມີຊະນະ. ເຮົາບໍ່ເຮັດນີ້ ບໍ່ແມ່ນເວົ້າໄດ້ຍາຍເອີຍ ອັນນີ້ກໍເດີກະ ແມ່ນ ບໍ່ແມ່ນວ່າ ເອີ ວ່າສາວນາງມາເວົ້າໃຫ້ຂ້ອຍ ບໍ່ ແມ່ນ ແບບວ່າຄັນເຮົາບໍ່ເຮັດນີ້ ແຮງເຕັກ ຖືວ່າບໍ່ໄດ້ກິນໄດ້ ບໍ່ມີຜູ້ຫາໃຫ້ເຮົາ. ຫິວສາວນາງຂ້ອຍນະ ເຮົາກໍຕ້ອງແບບວ່າ ເຮົາກໍຕ້ອງເຮັດນຳເບິ່ງນຳນີ້ແຫຼະ. ເພື່ອນອີເລີດມັນພັດມີອັນ 5,000 ເນາະ ແໜມຊື້ມາແລ້ວກໍໃຫ້ລູກຕົວເອງກິນໜ້ອຍໜຶ່ງ. ດີແບບນັ້ນເນາະ. ລາງມື້ກໍຄັນມາທັນເພນທັນອັນນັ້ນກໍກິນຢູ່ຕູບ ເຂົາມີຫຍັງເຂົາເອົາມາສູ່ກິນ ມັນຫຼາຍຄົນຂາຍໃນຕູບ ເປັນດຳນະ ຂ້ອຍຫ້ອຍໃນຕູບໄດ໋. ຢູ່ພຸ້ນບັດມີ ພໍມີບ່ອນກິນບ່ອນອັນນັ້ນແດ່ເນາະ. ເອີ ເຂົາເອົາມາສູ່ກິນກໍກິນໄປ. ຢູ່ພີ້ບັດມັນບັດບໍ່ມີບ່ອນກິນນັ້ນແຫຼະ ຄືວ່າແຫຼະ. ຜັກສະແງງຂ້ອຍກໍຄືຊິໄດ້ຂາຍຢູ່. ມື້ນັ້ນກໍຫາກໍໄດ້ຂາຍສາມຖົງ ມາໝົດກໍເອົາແລ້ວ ເຂົາຮ້ອງເອົາເງິນຢູ່ ແຕ່ວ່າຂ້ອຍເຂົາເອົາມານະ. ຄ່ຳແລ້ວ. ແລ້ວຊິມາເອົາດອກ ເຂົາວ່າ ຂ້ອຍກໍຝາກສອງຕູ້ຜັກສະແງງຂ້ອຍນະ. ຂ້ອຍເກັບຜັກສະແງງຈົນໜ້າຂ້ອຍໄຂ້ ສາວນາງ ສອງມື້ນະ. ເຄິ່ງກະສອບ ສາວນາງ. ເຈົ້າ ຄັນເຈົ້ານັ້ນ ເຈົ້າເກັບຢູ່ພີ້ ເຈົ້າຝາກຢູ່ພີ້ ກໍເຂົາກໍຂາຍໃຫ້ຢູ່ ເພາະວ່າກໍຄືແບບຮ້ານຫັ້ນ ເຮົາເກັບເຮົາຝາກກໍໄດ້ຂາຍເບິດ. ຢູ່ພຸ້ນກໍເຂົາກໍຂາຍໜໍ່ໄມ້ນຳ ມັນເລີຍໄດ້ຂາຍຫັ້ນນະ. ຢານາງອັນໜ້ອຍໜຶ່ງ ຂ້ອຍຂາຍຖົງ 5000 ນະ. ຂ້ອຍໄປເກັບໃນສວນອັນນັ້ນໄດ້ຢານາງສາມຖົງ. ທີ່ເຫັນໜໍ່ໄມ້ສອງຖົງ ພຸ້ນບ່າວມອດເອົາຊື້ເອົາ. ຜັກສະແງງຢານາງພ້ອມນະ ຂ້ອຍເອົາໃຫ້ມາໃນນີ້ ແລ້ວມາແລ້ວອີ່ປັນໄປຂໍລາວຫັ້ນ. ບໍ່ຈັກແນວວ່າລາວເອົາໃຫ້ຊະ ເຂົາໝົດນະ ລາວບໍ່ຈະເອົາເບິດໄດ໋ ລາວວ່າໃຫ້ປ້າແກ້ວນັ້ນໄດ໋ ລາວວ່າຖົງໜຶ່ງ. ຖືວ່າແລ້ວລະເນາະ ຊ່າງເຮັດປະຕູບາດນີ້ເນາະ. ຮຽບຮ້ອຍ. ໂອ້ ຄັກໆໆ ເອີຍ. ເອົາຄືນນີ້ຈົນເດີ ມີເງິນພໍຈ້າງຢູ່ຊ່າງນີ້ເນາະ ຄັກແຮງ. ໂອ້ຍ ຖ້າຖືກເລກກໍເດີ ປ້າຊິຈ້າງເດີ. ຖ້າປ້າຖືກເລກກ່ອນ ຊິຈ້າງໃຫ້ເຮັດຮົ້ວໃຫ້ນີ້. ລະອຽດລະອົມ ວ່າເພິ່ນເຮັດຄືນກັບລູກ ຂ້ອຍກໍອຸ່ນນຳເຂົາເຈົ້າແຫຼະກາງຄືນ. ຄັກແຮງ ເສົາບັກໃຫຍ່ ປະຕູອັດອັນນັ້ນ. ໂອ້ ເຂົາເຮັດແລ້ວກໍເພິ່ນໃຫ້ເຮັດໃໝ່ ເຂົາກໍເຮັດໃໝ່. ເປ້ໄດ້ເຮັດຜູ້ດຽວມັນໄດ້. ຮົ້ວນີ້ກໍໃສ່ນ້ຳໝາກຈັບອີກ ສີ່ຫ້າວພຸ້ນນະ. ຮຽບຮ້ອຍບາດນີ້. ຄັກຂະຫຍັງເນາະ. ແມ່ນ ໃສ່ນ້ຳອີກກໍຖືວ່າມັນເຄັ່ງແບບມັນອັນນັ້ນເລີຍນະ. ມັນບໍ່ຍານ. ມັນບໍ່ຍານເລີຍ ເຮົາໃສ່ນ້ຳໝາກຈັບອີກຫະ. ກັບຮົ້ວກໍຄືວ່າແມ່ນແລ້ວເນາະ ເຂົາໃສ່ ສີ່ເສັ້ນ ຄືບໍ່ເຫັນ ໂອ້ຍ ວ່າເບິດມື້. ເຈົ້າ ແມ່ນນອນຢູ່ເທິງເຮືອນພຸ້ນບໍ? ມັນນອນ. ເຫັນແຕ່ເກີບ. ເຂົາມັນນອນ ເຂົາກິນປຸກ ມັນໄຜກະປຸກ ມັນບໍ່ລຸກ ໄປລາວກະປຸກ. ຢູ່ເທິງເຮືອນພຸ້ນ ນອນຢູ່ເທິງເຮືອນພຸ້ນ. ອີແກ່ລະເມືອເນາະ ອີແກ່. ເມືອໃສ? ເມືອປາກເຊ. ອ້າວ ເມືອຄືບໍ່ໄດ້ຫະ? ເມືອຄ່ຳແລ້ວເດ້. ອ້າວ ບໍ່ໄດ້ຮູ້ຊ່ຳໃດ. ມັນບອກອີກເທື່ອ ຂ້ອຍຮູ້. ເອີ ຄືວ່າແຫຼະ ຂ້ອຍບໍ່ໄດ້ຢູ່ ຂ້ອຍໄປດຳໄຮ່ດຳນາ. ມີວຽກກັນແລ້ວວ່າ ຂ້ອຍບໍ່ໄດ້ຢູ່ເຮືອນ ຂ້ອຍກໍບໍ່ຮູ້ດອກ. ຂ້ອຍໄດ້ຍິນວ່າຝາກເງິນມາ ເງິນ 2 ລ້ານປາຍ. ເອີ ນ້ອງກະແຕບໍ່ຢູ່ເນາະ ພໍ່ແມ່ພີ່ນ້ອງ. ສະເພາະເອົາ ຄືເຫັນໝາເພິ່ນແລ່ນເມືອເຮືອນ. ເພິ່ນຝາກນຳໃຜ ໃຫ້ເຄື່ອງເບິ່ງໃຫ້ ກໍຊິໃຫ້ອ້າຍ. ເອີ ສະເພາະຈັ່ງວ່າເຫັນເມືອເຮືອນຂ້ອຍຜູ້ໝາ. ເອົ້າ ວ່າແມ່ນ. ເອີ ເທື່ອງຮ້ອງຫາຢູ່ ຕາຍແລ້ວ. ເອີ ເອີ ເມືອບາງຄ່ຳນີ້ເນາະ. ບາງຄ່ຳນີ້ເດ້. ປາກເຊມັນໄກເນາະ. ຂີ່ລົດສາຍທາງແລ້ວເມືອເນາະ. ສາຍທາງລົດເມນະ. ເມືອໄປສອງຄາວ. ບໍ່ຮູ້ນະ ເຂົາກໍບໍ່ຮູ້ແຫຼະ ຄືວ່າແຫຼະ ພໍ່ແມ່ພີ່ນ້ອງ ຊາວນາງບໍ່ໄດ້ຢູ່ເຮືອນ ຊາວນາງບໍ່ຮູ້ຫຍັງດອກ. ຂ້ອຍໄດ້ຍິນແຕ່ເຂົາໂທດອກ ກັບເຂົາຝາກເງິນ ມາ ມີແຕ່ວ່າຄ່ຳຊ່ຳນີ້ ຊາວນາງຈັ່ງມາເຫັນເຮືອນ ມາແລ້ວກະເກືອເປັດເກືອຫຍັງ ອາບນ້ຳອາບໃນ ກໍຄືວ່ານອນ ຊາວນາງກໍໄດ້. ແນວເນາະ ເຈົ້າກໍໄດ້ເມື່ອຍ. ຕື່ນມາແລ້ວກະໄປເອົາງົວອອກ ແລ້ວກະຄືວ່າໄປດຳນາຕໍ່. ນີ້ແຕ່ຄ່ຳແລ້ວຈັ່ງໄດ້ມາເຫັນເຮືອນ. ເຈີຢູ່ນຳເຈົ້າບໍ່? ບໍ່. ກໍຄືເຫັນມັນລຸກຍ່າງໄປຍ່າງ. ເອີ ມັນມາຫຼິ້ນຢູ່ນຳແມ່ເຖົ້າ. ເອີ ກໍຄືເຮົາວ່ານີ້ແຫຼະ ຢາກກໍບໍ່ຈັກແນວວ່າເນາະ ໝູ່ກໍວ່າບໍ່ໃຫ້ເຮົາເຮັດ ແຕ່ເຮົາບັດບໍ່ມີກິນ ເຮົາກໍຕ້ອງສູ້ເຮັດເອງນີ້ແຫຼະ ຊິເຮັດໄດ້ຊະ. ແມ່ນຢູ່ ໝູ່ບອກ ເຮົາບັດບໍ່ມີກິນ ໝູ່ບັດ ໃຜຊິໃນຖົງນີ້ ໃຜຊິໄປຍື່ນເຮົາ ຄັນເຮົາບໍ່ຫາ. ອ້າວ ບໍ່ມີຢູ່ແນວໃດ ຄິດວ່າເຈົ້າ ກໍຄືວ່າແຫຼະ ກໍຄື ກໍອີກຢ່າງກໍຄືວ່າເຈົ້າບັດເຖົ້າເນາະ ຂ້ອຍບັດຍັງໜຸ່ມຢູ່ ແຕ່ເລື່ອງພະຍາດນີ້ ຂ້ອຍມີແຕ່ຍ່າງກັບຍ່າງ ໃຫ້ຂ້ອຍເມື່ອຍ ໃຜບໍ່ເຫັນໃຜ. ກໍເພິ່ນຍາມດຳໄຮ່ດຳນາ ຂ້ອຍກໍບໍ່ໄດ້ຢູ່ ເພິ່ນຍາມຕັດອ້ອຍ ຂ້ອຍກໍບັດບໍ່ໄດ້ຢູ່. ລົງຫ້ວຍລົງຮ່ອງ ຂ້ອຍກໍໄດ້ ໄປຫາຕັດອ້ອຍແຕ່ລະມື້. ປ້ານັ້ນ ໜໍ່ໄມ້ ຂ້ອຍໄປຫາຂາຍສອງເທື່ອສາມເທື່ອ ມັນບໍ່ໄດ້ຂາຍ ຂ້ອຍກໍຖືວ່າມັນບໍ່ທັນກິນໂລດ. ແມ່ນ. ກໍຖືວ່າຢຸດຈະ ມີແຕ່ໄປຫາດຳນາ. ມື້ໄດ້ຂາຍມັນບໍ່ລະ ຂ້ອຍກໍ ຄັນວ່າໄປລົກກ້າ ຂ້ອຍກໍຮູ້ສຶກວ່າມັນບໍ່ໄຫວ ເພາະວ່າພະຍາດໝາກຂະຫຼັງຫັ້ນ ເຮັດໜັກແຮງກໍບໍ່ໄດ້ຢູ່ແລ້ວ. ກົ້ມ ກົ້ມ. ມັນຜິດຢູ່ແລ້ວ ເຮົາເຮັດໜັກ. ຂ້ອຍຈົນໄຄບໍ່ໄດ້ ຕີນມືຂ້ອຍວ່າຂ້ອຍຍັງຢູ່ຕໍ່ໜ້າຕາ ຂ້ອຍໄປແຂ່ງແບດເທົ່າໃດມື້. ຂ້ອຍຫາກຄືວ່າຄັນມັນນັ້ນແຫຼະ ເຮົາດຳນາບັດໄຄແດ່ໜ້ອຍໜຶ່ງ. ຂ້ອຍເຕະ ຂ້ອຍ ເພິ່ນກະວ່າຕົວເອງເຈັບແຮງ ແລ້ວກະພັກຜ່ອນ. ເຈັບເອິບ ຂ້ອຍເຮັດໜັກຫຼາຍ ຂ້ອຍພາອີໜໍ່ໄມ້ ພາມາຮອດຖຽງ ກໍມາສ້ອມ ບໍ່ໄດ້ສ້ອມໄດ້ຖຽງນາແອ ສ້ອມຢູ່ຖຽງນີ້ ແລ້ວກໍພາຍ. ເຈົ້ານອນຢູ່ຖຽງສວນອ້ອຍພີ້ບໍ? ນອນນຳນາແອ. ຂ້ອຍໄປຕັ້ງແຕ່ມື້ຂ້ອຍໄປອີ່ຫຼີໄປສົ່ງ ຢູ່ໃນຫັ້ນ ລາວກໍບໍ່ມີໃຜ. ແລ້ວໄປຢູ່ຫັ້ນ? ຢູ່ຫັ້ນ ຂ້ອຍກໍກິນເຂົ້າຂ້ອຍດອກ ມາໃສ່ກັນ. ມີຫຍັງກະບັກຄົນນີ້ກິນນຳກັນ ລາວນີ້ກໍກິນນຳກັນນະ. ລາວຄົນບໍ່ຂີ້ຖີ່ແດ່ກໍໄດ້ ລາວກໍບໍ່ມີໃຜເດ້. ກັບຫຼານ ເຮັດຫັ້ນເຮັດນີ້ກໍຊ່ອຍກັນຫັ້ນນະ. ເພາະວ່າເຈົ້າຂອງເຮືອນນອນໃຊ່ບໍ່ລຸງ? ໂອ້ຍ ອ້າວ ນອນແຕ່ເຊົ້າພຸ້ນບໍ່ຊະ? ແຕ່ຄືນ ເຊົ້ານີ້ມັນມາເຊົ້າ ມັນມາ ຍັງບໍ່ໄດ້ລົງມາເລີຍ. ອ້າວ ມັນມາບາງເທື່ອນີ້ນະ ມັນນອນ ມື້ເຊົ້ານີ້ກໍຜົວອີແຕ່ ຂ້ອຍໄປເບິ່ງມັນນອນ ມັນບໍ່ລຸກ. ເນາະ ນອນກະດໍ້ກະເດຍກະແມ່ນຄວາມເຈົ້າໃດ໋. ຢາກເຂົ້າຢາກນ້ຳ. ເພິ່ນນອນເພິ່ນລັອກປະຕູໄວ້ເນາະ. ລຸກຢູ່ຫວ່າງນັ້ນ ເຫິງເຕີບແລ້ວລຸກ. ຢ້ານວ່ານອນແຕ່ເຊົ້າຍັງບໍ່ຕື່ນຢູ່ປານນີ້ໂຢ. ລົງມາໃດ໋. ຮະ? ກໍບໍ່ຮູ້ວ່າຕື່ນຫຼືຍັງ ມັນບໍ່ລົງມາເທື່ອ. ບໍ່? ນອນແຕ່ເຊົ້າພຸ້ນ. ແຕ່ເຊົ້າພຸ້ນແລ້ວ ມັນມາແຕ່ໃສແລ້ວ ມັນມາເຊົ້າ. ແຕ່ຄືນນີ້ພຸ້ນ. ອ້າວ ແຕ່ເກົ່າມັນຕ້ອງລຸກໄດ໋ ແຕ່ເກົ່າ. ທ່ຽງຄືນ. ປ້າ ອັນນີ້ແຫຼະມັນບໍ່ເຫັນມັນລຸກ ຜູ້ໃດກໍປຸກ ບ່າວລາວກໍພໍ່ບ່າວລາວພວກເມຍ. ອ້າວ ບ່າວລາວກໍມາປຸກ ຍັງບໍ່ຕື່ນຢູ່. ບ່າວລາວລາວກໍເມືອເຫິງເຕີບແລ້ວ ລາວວ່າຊິລຸກມາແຫຼະ. ມັນກໍບໍ່ຈັກໄດ້ຊິເວົ້າແລ້ວນີ້ກະເນາະ ພໍ່ແມ່ພີ່ນ້ອງ. ນອນກໍແມ່ນຢູ່ ນອນບັດເວົ້າພື້ນຮ້າຍເນາະ ເຮົາປິດປະຕູໄປຕາມ ປິດເຮັດຫຍັງເນາະ. ນອນຈົນວ່າຍັງບໍ່ຕື່ນແຕ່ 12 ໂມງຄືນນີ້ຫວາ. ຢາກເຂົ້າຢາກນ້ຳ. ປາດໂທ້ ປວດທ້າຍປວດເບົາ. ລົດບໍ່ໄດ້ລົງມາເລີຍ. ໂອ້ຍ ອ່ະ ຊະ ຜົວນ້ອງແຕ່ຈົນອັນນັ້ນ ຈົນເອົາໄມ້ເອົາຫຍັງງັດ. ໂອ້ຍ ຮ້ອງອາຍບໍ່ຂາດຊະນາງ. ເນາະ ບໍ່ໄດ້ລຸກເລີຍ. ງັດເຂົ້າ ມີຫຍັງເຂົ້າ ເຂົ້າໄດ້ບໍ່? ບໍ່ໄດ້ຕາຍນະ ຍັງຢູ່. ເອີຍ ບໍ່ແລ້ວ ຄົນນອນ ຢ້ານນອນແບບນອນບໍ່ຮູ້ເມື່ອ. ໂດຍ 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 ຍາຍ ໂດຍ ຂອບໃຈຫຼາຍໆເດີ. ໂດຍ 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 ເອົາໝີ່ກັບປາມາໃຫ້ລາວ ພໍ່ແມ່ພີ່ນ້ອງ ປາສາມໂຕໃຫ້ລາວປີ້ງກິນ. ໂດຍ ປາຂາວ ເຈົ້ານາງກໍຊິເມືອຜູກງົວ ເພາະວ່າຄ່ຳແລ້ວ. ໂດຍ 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 ສູ້ໆໄປແຫຼະຍາຍເອີຍ ເຮົາກໍຍັງສູ້ເຮັດໄດ້ຊະ ຊີວິດເນາະ. ໂດຍ ໂດຍ ໂດຍ. ຂ້ອຍບໍ່ສະບາຍແຮງ ຂ້ອຍນະ ເຈັບເບິດຈົນໂຕດຽວນີ້. ບໍ່ໄດ້ກິນເຂົ້າກິນນ້ຳ ບໍ່ເຫັນລູກມາກິນເຂົ້າກິນນ້ຳ. ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳເລີຍບໍ່? ອັນນັ້ນແຫຼະຍັງວ່າ ຂ້ອຍໜຶ້ງມື້ເຊົ້າແລ້ວ ມື້ແລງກໍຂ້ອຍລຳບາກ ຂ້ອຍກໍບໍ່ໄດ້ກິນ. ບໍ່ແລ້ວ ວ່າບ່າວໂອເພິ່ນນີ້ແຫຼະ. ຈັກແລ້ວ ໂຢ ຜູ້ເຮັດວຽກອັນນີ້ກໍວ່າບໍ່ເຫັນລົງມາເລີຍ ແຕ່ຄືນນີ້. ກິນກັບຊິນ້ອງມັນຫັ້ນແຫຼະ. ໂຢ ຝົນຕົກເນາະ ມັນກະເຮືອນງາມ ແລ້ວກະນອນສະບາຍແດ່ແຫຼະ. ເອົາ ບໍ່ໄດ້ນອນສາມສີ່ມື້ ບໍ່? ເປັນຫຍັງຈັ່ງບໍ່ນອນ? ຫາເຮັດວຽກນີ້ແລ້ວ. ບໍ່? ອັນວ່າບໍ່ຢາກນອນ. ນອນແລ້ວ ແຕ່ນອນຍາມນອນ ຂ້າເຮັດກ່ອນ. ບ່າວລາວມາແລ້ວກໍຍັງບໍ່ໄດ້ຕື່ນຢູ່ເນາະ. ກໍຊິນອນ ເທປູນເລີຍບໍ່ເຊ? ກໍຊິນອນຫຼັບຢູ່ເທິງພຸ້ນແຫຼະ. ເທປູນເລີຍບໍ່? ບໍ່ໄດ໋. ແມ່ນບໍ່? ເທປູນເລີຍ ອະນາໄມເດ້. ອະນາໄມ. ຄັນອະນາໄມທາງກໍບໍ່ໄດ້ອະນາໄມແລ້ວ. ບໍ່ ຍັງເພິ່ນໄວ້ ເພິ່ນເຮັດຫັ້ນເຮັດນີ້. ໃຫ້ຜູ້ໃຫຍ່ບ້ານແຫຼະປຸກເບິ່ງ ວ່າເປັນຈັ່ງໃດກໍໄດ້. ລູກບ້ານພັດນອນແຕ່ 12 ໂມງກາງຄືນຍັງບໍ່ຕື່ນຢູ່. 3 ໂມງ ປຸກລອງເບິ່ງ. ຮະ? ການນອນມັນຈັກມື້? ນອນຈັກມື້ເດີ? ລຸງຈົນມາວ່າເປັນແນວໃດວ່ານອນນີ້ຍັງບໍ່ຕື່ນຢູ່. ນັ່ງນອນຕໍ່ເນາະ. ເຮັດຄືຄົນມີຊີວິດຢູ່ ກິນເຂົ້າກິນນ້ຳແລ້ວກໍນອນຕໍ່. ຫາກສາມມື້ນອນເນາະ. ໂອ້ຍ ບໍ່ໃຫ້ວ່າແຕ່ສາມມື້ເດ້. ຫ້າມື້ກໍນອນມາແລ້ວເບາະ. ແນວມັນ ຄັກເລີຍ ເພິ່ນເຮັດເສົານີ້ເນາະ ຫົນທາງ ເສົາປະກະຕູ. ມື້ໃດເດ້ຊິຖືກເລກຫົກໂຕນີ້ເນາະ? ມື້ແລງບໍ? ບໍ່ໄດ້ຊື້ຊ່ຳໃດແຫຼະ. ບໍ່ໄດ້ຊື້ຊິຖືກບໍລຸງ ມື້ແລງນີ້? ນ້ອງກະແຕເພິ່ນເມືອບ້ານແລ້ວ ພໍ່ແມ່ພີ່ນ້ອງ ເພິ່ນເມືອບ້ານຜົວເພິ່ນເນາະ. ໂອ້ ສາວນາງກໍບໍ່ຮູ້ຄືວ່າແຫຼະ ສາວນາງໄປດຳນາເນາະ ບໍ່ຮູ້ວ່າເພິ່ນອັນ ພໍ່ແມ່ພີ່ນ້ອງເນາະ ສາວນາງກໍໄດ້ ສາວນາງກໍມາເອົາປາເອົາອັນນັ້ນໄປໃຫ້ອັນແມ່ເຖົ້າແກ້ວ ພໍ່ແມ່ພີ່ນ້ອງ ເພິ່ນໄດ້ໃຫ້ລາວປີ້ງກິນກັບໝີ່ສອງຫໍ່ເນາະ ກັບປາຂາວ ສາວນາງຊື້ແຕ່ມື້ນັ້ນພຸ້ນແຫຼະ ສາວນາງກໍໄດ້ເລີຍແບ່ງມາໃຫ້ລາວປັນກັນ ພໍໄດ້ລາວປີ້ງກິນ ຕົ້ມກິນ ແກງກິນ ພໍ່ແມ່ພີ່ນ້ອງ. ໄປຖາມເບິ່ງລາວ ລາວວ່າລາວໄປຢູ່ພຸ້ນ ລາວບໍ່ສຳບາຍເນາະ. ອ້າວ ສາວນາງກໍຈະເປັນແນວໃດແຫຼະ ຜູ້ໃຫຍ່ບ້ານຈົນໄປປຸກເນາະ ນ້ອງໂອເພິ່ນຍັງບໍ່ໄດ້ຕື່ນວ່າ ນອນແຕ່ຄືນນີ້ພຸ້ນ ໃຜ ບ່າວແອນມາປຸກກໍບໍ່ຕື່ນວ່າ. ເອົ້າ ຈັກເປັນແນວໃດ ສະໝ້ອຍຢູ່ ນອນຢູ່ໃນເຮືອນ ເທິງເຮືອນປະລັອກໄວ້. ຊັ້ນສຳລັບຄລິບນີ້ ສາວນາງກໍຊິຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ FC ເບິ່ງອີກຄືເກົ່າ. ຄັນສາວນາງຈັບກ້ອງມັນບໍ່ນິ່ງ ສາວນາງສັ່ນກໍຂໍໂທດຂໍອະໄພເດີ FC ເບິດສູ່ຄູ່ສູ່ຄົນເນາະ. ກາບສຳບາຍດີ.